10 ປີລຳ 20 ປີລຳ ຈຶ່ງເຫັນອົງມາຢາມບັງ ວັດບາເຂົ້າຂຶ້ນເລົ່າ ຈຶ່ງເຫັນເຈົ້າລະເທື່ອດຽວ. ສະບາຍດີພີ່ນ້ອງ ໄປໄຮ່ໄປສວນຄືເກົ່າພີ່ນ້ອງ. ເອົາ ຕາມວິຖີຊາວໄຮ່ຊາວສວນນະພີ່ນ້ອງເອີຍ ມື້ນີ້ ນີ້ພີ່ນ້ອງ ມື້ນີ້ມາໃສ່ປຸ໋ຍພີ່ນ້ອງເນາະ. ມາຕັດຫຍ້າອະນາໄມຫຍ້າພີ່ນ້ອງ ໃຫ້ທີມງານເຮົາມາອະນາໄມຫຍ້າຕິພີ່ນ້ອງນີ້ ພີ່ນ້ອງເນາະ. ຕັ້ງແຕ່ເກັບກາເຟແລ້ວບໍ່ໄດ້ມາຢາມພີ່ນ້ອງ. ໂອ້ຍ ມາເບິ່ງພີ່ນ້ອງຫຍ້າ ໂອ້ຍ ພີ່ນ້ອງ ມາເບິ່ງຫຍ້າພີ້ ພີ້ພີ່ນ້ອງເອີຍ ຫຍ້າເຮົາ ໂອ້ ພິລຶກ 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 ພີ່ນ້ອງ ກາເຟເຫຼືອງເບິດພີ່ນ້ອງເອີຍເນາະ. ນີ້ ກະຊິມາໃສ່ປຸ໋ຍພີ່ນ້ອງເນາະ ຕັດຫຍ້າໃສ່ປຸ໋ຍນຳ ດີແດງນຳພີ່ນ້ອງ. ພໍດີແລ້ວນີ້ກະຈົບໄປອີກ ພັກຜ່ອນອີກພີ່ນ້ອງເນາະ ພັກຜ່ອນແລ້ວກະຮອດຊ່ວງເດືອນ 9 ພີ່ນ້ອງ ກະມາຢາມອີກພີ່ນ້ອງ ກະເປັນແນວນັ້ນລະພີ່ນ້ອງ ດົນໆມາຢາມເພິ່ນເທື່ອໜຶ່ງພີ່ນ້ອງ. ອັນນີ້ສວນເຮົາພີ່ນ້ອງ ບັນຍາກາດທີ່ໄຮ່ທີ່ສວນເຮົາ ພຸ້ນພີ່ນ້ອງ ອະລັງການພີ່ນ້ອງ ຫຍ້າພິລຶກ ພີ່ນ້ອງ ເອົາມາໃຫ້ເບິ່ງບັນຍາກາດ. ທີມງານເຮົາກໍມາມື້ນີ້ສອງຄົນພີ່ນ້ອງ ຕັດຫຍ້າເນາະ ສອງເຄື່ອງມື້ນີ້. ອັນນີ້ໝາກອາໂວຄາໂດພີ່ນ້ອງ ປູກໄວ້ເມື່ອຫຼາຍປີກ່ອນເນາະ ໝາກດົກຂະໜາດພີ່ນ້ອງເອີຍ. ພຸ້ນ ໝາກອາໂວຄາໂດເຮົາແນມໄປ ເຫັນຕັ້ງແຕ່ໝາກ ໂອ້ຍ ຕາອອນຊອນພີ່ນ້ອງ ເນາະ. ກາເຟກໍຄືວ່າພໍໃຊ້ຢູ່ດອກພີ່ນ້ອງເອີຍ ໝາກກຳລັງເປັນຫົວແມງວັນພີ່ນ້ອງເນາະ. ຖ້າຜູ້ໃດມີໂອກາດມີເວລາດີໆນະພີ່ນ້ອງ ຊ່ວງນີ້ມາຫາສີດບຳລຸງ ຖືກຄັກພີ່ນ້ອງເນາະ ສີດບຳລຸງໄດ້ເລື່ອງພີ່ນ້ອງ. ອັນນີ້ບໍ່ມີເວລາດອກພີ່ນ້ອງເອີຍ ເວລາພັກຜ່ອນຫຼາຍກວ່ານີ້. ໂອເຄ ເຮົາພີ່ນ້ອງເອີຍ ມາໃສ່ຝຸ່ນພີ່ນ້ອງ ມື້ນີ້ໃສ່ປຸ໋ຍນີ້ ມາໃຫ້ເບິ່ງເດີພີ່ນ້ອງເດີ ບັນຍາກາດນຳໄຮ່ນຳສວນເຮົານີ້ລະພີ່ນ້ອງ. ໂອ້ ທີມງານເຮົາຕັດຫຍ້າພີ່ນ້ອງ ນີ້ ກອງກາເຟມັນຈະເປັນແບບນີ້ພີ່ນ້ອງເນາະ ນີ້ ສອງຈຸດ ຢູ່ພຸ້ນຈຸດໜຶ່ງພີ່ນ້ອງ ຢູ່ເຟືອງນີ້ກໍຈຸດໜຶ່ງນີ້ ຕັດຫຍ້າ ທີມງານເຮົາ. ໂອ້ ພວກທີມງານນີ້ດຸໄດ໋ພີ່ນ້ອງ ເຮັດເອົາບໍ່ຢູ່ບໍ່ເຊົາ. ໂອ້ ຄັກໆໆ ພີ່ນ້ອງ ນີ້ ກໍຈັ່ງຊີ້ລະພີ່ນ້ອງເນາະ ການທີ່ເຮົາເຮັດໄຮ່ເຮັດສວນພີ່ນ້ອງ ມັນກໍຕ້ອງມີເວລາພີ່ນ້ອງເນາະ ໃສ່ອົກໃສ່ໃຈກັບມັນໄດ໋ພີ່ນ້ອງ. ບໍ່ແມ່ນວ່າເຮັດສວນແລ້ວເຮັດປະເຮັດປ່ອຍ ບໍ່ໄປບໍ່ມາບໍ່ໄດ້ເດ້ພີ່ນ້ອງ. ກໍບໍ່ໝາຍຄວາມວ່າຈະໃຫ້ໄປຕະຫຼອດໄປຄູ່ມື້ດອກພີ່ນ້ອງເນາະ ເລື່ອງເຮັດສວນນະ ແຕ່ວ່າໃນຊ່ວງວຽກເຮົາຕ້ອງເຮັດໃຫ້ມັນທັນລະດູການເດີພີ່ນ້ອງເດີ ເຮັດໃຫ້ມັນທັນລະດູການລະດູຍາມຂອງມັນພີ່ນ້ອງ. ຍາມປູກເຮົາກໍປູກ ວ່າຜູ້ປູກໃໝ່ເນາະ ຍາມເສຍຫຍ້າກໍເສຍຫຍ້າ ຍາມໃສ່ປຸ໋ຍກໍໃສ່ປຸ໋ຍ ແບບນັ້ນນະພີ່ນ້ອງ. ກໍບໍ່ຈຳເປັນວ່າເຮົາຊິໄປທ່ຽວຄູ່ມື້ຄູ່ມື້ກໍບໍ່ແມ່ນດອກພີ່ນ້ອງ. ໂຕນີ້ມັນບໍ່ແມ່ນຈະຄືຄົນເດ້ພີ່ນ້ອງເນາະ ຕ້ອງການກຳລັງໃຈ ແຕ່ວ່າກົກໄມ້ນີ້ຕ້ອງການຕັ້ງແຕ່ວ່າທາດຝຸ່ນທາດອາຫານພີ່ນ້ອງເນາະ ການຮັກສົມຮັກສາແບບເສຍຫຍ້າເສຍຍຸນະພີ່ນ້ອງ ໃຫ້ມັນສະອາດຈັ່ງຊີ້ພີ່ນ້ອງເນາະ. ນີ້ແບບນີ້ພີ່ນ້ອງ ສ່ຳນີ້ກໍໂອເຄລະພີ່ນ້ອງ ບໍ່ຕ້ອງເອົາຈິງເອົາຈັງຫຼາຍເນາະ. ເອົາມາໃຫ້ພີ່ໃຫ້ນ້ອງເຮົາເບິ່ງເດີພີ່ນ້ອງເດີ ໃຫ້ໄປສວນຄືເກົ່າພີ່ນ້ອງ ຄືເກົ່າ ທຸກມື້ທຸກເວັນເນາະ. ອ້າວ ເລີ່ມລະ ປີນີ້ກໍດີ ເລີ່ມໄປທຸກມື້ແລ້ວບາດນີ້. ເຮັດໃນຊ່ວງໜຶ່ງພີ່ນ້ອງ ແລ້ວກໍພັກເນາະ ພັກແລ້ວກໍເຮັດອີກໃນຊ່ວງເດືອນ 9 ເດືອນ 10 ນີ້ແຫຼະ ເດືອນ 9 ພີ່ນ້ອງ ພັກເດືອນ 9 ກໍຮອດເດືອນ 11 ບາດນີ້ ກໍພັກເລີຍພີ່ນ້ອງ ພັກເລີຍ ກໍມີແຕ່ລໍຖ້າເຮົາເກັບຜົນຜະລິດຂອງມັນພີ່ນ້ອງ ແລ້ວເກັບຜົນຜະລິດພີ່ນ້ອງ ກໍພັກຜ່ອນແຫຼະເນາະ ພັກຜ່ອນຈົນຮອດຊ່ວງເດືອນ 6 ເດືອນ 7 ຄືຈັ່ງຊີ້ອີກພີ່ນ້ອງ ກໍມາເລີ່ມໃໝ່ອີກພີ່ນ້ອງ ກໍໝູນວຽນໄປຊັ້ນລະພີ່ນ້ອງ. ບໍ່ມີຍາມເລີກລາພີ່ນ້ອງ ເປັນອາຊີບພີ່ນ້ອງເນາະ ໄມ່ທຳກໍໄມ່ມີກິນເພິ່ນວ່າ. ເອົາ ສູ້ພີ່ນ້ອງ ຫຼາຍຄົນຫຼາຍທ່ານ ຊາວໄຮ່ຊາວສວນເຮົາ ສູ້ໄປນຳກັນເດີພີ່ນ້ອງເດີ.